ປາດ ພີ່ນ້ອງ ເອົາ ສຳບາຍດີ ແລະ ສະຫວັດດີເດີຄັບຜົມເນາະ. ມື້ນີ້ອອກມາສະແດງຄວາມເສຍໃຈກັບບ່າວຈິດເນາະ ແລ້ວກະມາເບິ່ງວ່າຜູ້ໃດຜິດຜູ້ໃດຖືກ ກົດໝາຍຈະຊ່ອຍຈັ່ງໃດ ຫຼືວ່າປະກັນຈະຊ່ອຍເນາະ. ມີແຕ່ຄູ່ກໍລະນີເພິ່ນຄຸຍກັນເອງ ໄກ່ເກ່ຍກັນວ່າຜູ້ໃດຕຳແມ່ນຜູ້ນັ້ນເສຍ ແມ່ນຜູ້ນັ້ນຜິດ ພີ່ນ້ອງເອີຍເນາະ. ກໍລະນີນີ້ນີ້ ມັນຈັ່ງຊີ້ບໍ່ພີ່ນ້ອງ FC ທີ່ວ່າຮູ້ດ້ານກົດໝາຍທາງລົດຍົນ ລົດຊົນກັນເນາະ ຕ້ອງເອີ້ນຕຳຫຼວດມາບໍ່ ຫຼືວ່າເອີ້ນປະກັນມາບໍ່ເນາະ ຫຼືວ່າເອີ້ນຄູ່ກໍລະນີຜູ້ໃຫຍ່ບ້ານມາຄຸຍກັນບໍ່ ພີ່ນ້ອງເອີຍເນາະ ຫຼືວ່າຈັ່ງໃດ. ແຕ່ວ່າຕູ້ຄຳໄດ້ຍິນໃນຄລິບນີ້ ບາງຄົນວ່າໂທຫາບ່າວຕຽງເນາະ ໃຫ້ບ່າວຕຽງມາຊ່ອຍບໍ່ ຫຼືວ່າມາໄກ່ເກ່ຍຈັ່ງໃດເນາະ ຕູ້ຄຳກໍບໍ່ຮູ້. FC ຊ່ອຍແນະນຳ ແລ້ວກະບອກຕູ້ຄຳແດ່ ພີ່ນ້ອງເອີຍເນາະ ວ່າມັນເປັນຈັ່ງໃດ ຄົນນັ້ນຕຳ ຄົນນີ້ຈອດ ຄົນນີ້ບໍ່ຕຳ ກະຜິດແບບໃດ ພີ່ນ້ອງເອີຍເນາະ. ຕ່າງຄົນຕ່າງແລ່ນ ຕ່າງວິ່ງນຳຖະໜົນຫົນທາງ. ເອົາ ພີ່ນ້ອງ ຜູ້ໃດຈະຮັບຜິດຊອບເນາະ ເຮົາກໍລຸ້ນຕິດຕາມ ແຕ່ວ່າໄປເບິ່ງກ່ອນວ່າເພິ່ນຊິຕົກລົງ ເພິ່ນຖຽງກັນຈັ່ງໃດເນາະ. ໄປເບິ່ງໄປຊົມນຳກັນ ພີ່ນ້ອງເອີຍ. ໂອ້ ຢາງແຕກເລີຍ ຮຽບຮ້ອຍ. ເຈົ້ານີ້ໄປອັນ ບໍ່ວ່າແກ້ມເພິ່ນບໍ່ ຫຼືວ່າແບບໃດນະ ມັນຄືເປັນຊີ້. ເບິ່ງ ຂໍອະນຸຍາດໄປເບິ່ງກ່ອນ. ຕູ້ຄຳປັນສຸກ ຄົນສູ້ຊີວິດ ຜ່ານມໍລະສຸມ ທ້ອງທັບລົງໃນໃຈ ເຈີເລື່ອງຮ້າຍ ແທບໄມ່ເຫຼືອເຮ່ວແຮງ ແຕ່ຫົວໃຈຍັງໄມ່ແພ້ ໄມ່ເຄີຍສິ້ນແສງ. ກາບທັກທາຍສຳບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວເນາະ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ຕູ້ຄຳປັນສຸກ ພີ່ນ້ອງເອີຍເນາະ. ມາເຈີກັບພໍ່ຕູ້ຄຳມື້ນີ້ ພີ່ນ້ອງເອີຍ ກະຢູ່ຫ້ອງຄືເກົ່າເນາະ. ມື້ນີ້ກໍອອກມາໃນເລື່ອງບໍ່ດີປານໃດເນາະ ຖືວ່າຂ່າວຮ້າຍນິດໜຶ່ງ ພີ່ນ້ອງເອີຍເນາະ. ເລື່ອງຢູທູບສາຍບຸນ ຫຼືວ່າຢູທູບທາງບ້ານໂຄກເຮົານີ້ແຫຼະເນາະ ກັບບ່າວຈິດ ພີ່ນ້ອງເອີຍເນາະ ທີ່ເມືອທາງບ່າວແສນ. ຄືຕູ້ຄຳນີ້ກະ ເມື່ອກ່ອນກໍໄປນຳກັນເນາະ ຖ້າວ່າ FC ຂອງຕູ້ຄຳທີ່ຕິດຕາມຢູ່ເນາະ ຕັ້ງແຕ່ແລກໆຕິດຕາມຕູ້ຄຳ ເປີດຊ່ອງໃໝ່ໆ ກໍໄປກັບບ່າວແສນເນາະ. ຄລິບເກົ່າໆມີ ພີ່ນ້ອງເອີຍເນາະ ຕັ້ງແຕ່ຕົ້ນເລີຍ ກະຫຼາຍປີແລ້ວເນາະ ກະໄດ້ໄປນຳກັນ ບ່າວຈິດ ບ່າວຫວຽດ ແລ້ວກະບ່າວຕ້າຍເນາະ ບ່າວຕ້າ ຕູ້ຄຳ ບ່າວແສນ ພີ່ນ້ອງເອີຍ ແຕ່ກ່ອນໄປນຳກັນເນາະ ແລ້ວກະບ່າວຄຳ ມີຄຳອີກ ພີ່ນ້ອງເອີຍເນາະ ສອງຄຳ ເມື່ອກ່ອນໄປນຳກັນເນາະ. ແລະ ມື້ນີ້ ພີ່ນ້ອງເອີຍເນາະ ກະຂໍສະແດງຄວາມເສຍໃຈນຳເພິ່ນເນາະ ທີ່ວ່າເພິ່ນໄດ້ເກີດອຸບັດຕິເຫດທາງລົດຍົນເນາະ ທຳໃຫ້ລົດຍົນເນີ້ຍເສຍຫາຍ ພີ່ນ້ອງເອີຍເນາະ ແລະ ຄູ່ກໍລະນີນະ ໜີ ເພິ່ນວ່າ ພີ່ນ້ອງເອີຍ ຕາມທີ່ວ່າເຮົາເບິ່ງຄລິບເນາະ ໜີ ບ່າວຈິດເລີຍໄລ່ ພີ່ນ້ອງເອີຍເນາະ ໄລ່ທັນ ເພິ່ນກະມາຍອມຮັບຜິດຊອບເນາະ ສ້ອມ. ແຕ່ວ່າທາງ FC ເຮົາກະວ່າ ຖ້າເປັນທາງຝັ່ງໄທນີ້ ປະກັນຊັ້ນໜຶ່ງ ເພິ່ນວ່າເນາະ ພີ່ນ້ອງ. ອັນນີ້ບໍ່ຮູ້ວ່າປະກັນຊັ້ນໃດເນາະ ເພິ່ນຊິຮັບຜິດຊອບແບບໃດເນາະ ພີ່ນ້ອງເນາະ. ເຮົາກໍຍັງບໍ່ຮູ້ວ່າທາງໃດຜິດທາງໃດຖືກເນາະ. ຕູ້ຄຳກະຈະພາ FC ໄປເບິ່ງຄລິບ ຊົມຄລິບນຳກັນວ່າເລື່ອງລາວເປັນຈັ່ງໃດເນາະ ພີ່ນ້ອງເນາະ. ເສຍໃຈນຳບ່າວຈິດເນາະ ທີ່ລົດເສຍຫາຍ ພີ່ນ້ອງ. ຍັງດີແຕ່ວ່າຄົນບໍ່ເປັນຫຍັງເນາະ ພີ່ນ້ອງເນາະ ຍັງດີແຕ່ວ່າຄົນບໍ່ເປັນຫຍັງ. ແຕ່ສາວມີນາໄຫ້ ພີ່ນ້ອງເອີຍເນາະ ລາວຕົກໃຈ ທາງເມຍຂອງບ່າວຈິດ ເພິ່ນກະຕົກໃຈໄຫ້ເນາະ ພີ່ນ້ອງເນາະ. ແຕ່ວ່າໂຕທີ່ວ່າລາວຢາກຮ້າຍນີ້ຄືໂຕນີ້ ພີ່ນ້ອງເອີຍເນາະ ຄືເພິ່ນໜີ ຊົນແລ້ວໜີ ໜີໄປໄກເຕີບ ເພິ່ນວ່າເນາະ. ບ່າວຈິດໄລ່ທັນສະກ່ອນ ພີ່ນ້ອງເອີຍເນາະ. ເປັນຫຍັງຄືຕ້ອງໜີເນາະ ພີ່ນ້ອງເນາະ? ຊົນແລ້ວກໍຕ້ອງລົງມາຄຸຍກັນເນາະ. ມັນເລື່ອງແບບນີ້ ເລື່ອງອຸບັດຕິເຫດນີ້ ມັນບໍ່ເຂົ້າໃຜອອກໃຜເນາະ ແລ້ວກໍບໍ່ມີໃຜຢາກໃຫ້ເກີດ ແລະ ບໍ່ມີໃຜຢາກຊົນຢາກຕຳກັນດອກເນາະ. ຖ້າວ່າເພິ່ນໜີກໍຊິໜີໄປຈັ່ງໃດເນາະ ພີ່ນ້ອງ? ບ້ານເມືອງມີຄືມີແປ ມີກົດໝາຍເນາະ. ໃຜຜິດໃຜຖືກກໍເວົ້າໄປຕາມກົດໝາຍທີ່ເພິ່ນວາງໄວ້ຫັ້ນເນາະ ພີ່ນ້ອງເນາະ. ມັນບໍ່ມີໃຜຢາກໃຫ້ເກີດດອກເລື່ອງແບບນີ້ນະ ອຸບັດຕິເຫດນີ້ເນາະ ພີ່ນ້ອງ. ແຕ່ມັນກໍເກີດໄປແລ້ວ ກໍບໍ່ວ່າກັນເນາະ ໃນການເສຍໃຈທັງສອງຝ່າຍ ພີ່ນ້ອງເອີຍເນາະ. ຝ່າຍນັ້ນກໍເຫັນໃຈລາວຢູ່ ພີ່ນ້ອງເອີຍເນາະ. ແຕ່ວ່າຖ້າເວົ້າເລື່ອງການກົດໝາຍຖະໜົນຫົນທາງນີ້ ເພິ່ນເວົ້າໄປຕາມກົດໝາຍໂລດເດ້ ພີ່ນ້ອງເອີຍເນາະ. ບໍ່ມີການສົງສານ ຫຼືວ່າຊ່ອຍເຫຼືອໃດໆເນາະ, ມີແຕ່ໃຫ້ກຳລັງໃຈກັນ ແລ້ວກະເວົ້າໄປຕາມກົດໝາຍທີ່ເພິ່ນວາງໄວ້ ພີ່ນ້ອງເອີຍເນາະ. ເລື່ອງລາວຊິເປັນຈັ່ງໃດ ພີ່ນ້ອງ ຮ້າຍແຮງສ່ຳໃດ ກະໄປເບິ່ງໄປຊົມນຳກັນເນາະ. ສຳລັບຄລິບນີ້ກະຊິພາໄປເບິ່ງໄປຊົມອຸບັດຕິເຫດເນາະ ທາງລົດຍົນຂອງບ່າວຈິດ ພີ່ນ້ອງ. ລາວກະຍັງຜ່ອນບໍ່ພໍຮອດປີເນາະ ຊົນ ພີ່ນ້ອງເອີຍເນາະ ຊົນກັນ. ເອົາ ກໍຖືວ່າພາດເຄາະໄປເນາະຄັບເນາະ. ສະແດງຄວາມເສຍໃຈນຳ. ກ່ອນໄປເບິ່ງໄປຊົມກໍຝາກແດ່ເດີເນາະ ຝາກພໍ່ແມ່ພີ່ນ້ອງ FC ທຸກຄົນທຸກທ່ານທີ່ເຂົ້າມາເບິ່ງ ກໍກົດໄລກົດແຊໃຫ້ແດ່ ພີ່ນ້ອງເອີຍເນາະ ເພື່ອເປັນກຳລັງໃຈໃຫ້ຕູ້ຄຳເຮັດຄລິບຕໍ່ໆໄປ ພີ່ນ້ອງເອີຍເນາະ. ຄລິບນີ້ຈະເປັນຈັ່ງໃດ ຖ້າວ່າຕູ້ຄຳເວົ້າບໍ່ມ່ວນ ອັນໃດທີ່ບໍ່ເໝາະສົມກໍກາບຂໍໂທດຂໍອະໄພນຳເດີເນາະ ພີ່ນ້ອງເອີຍເນາະ. ບາງເທື່ອຕູ້ຄຳກໍອາດຊິຮູ້ເທົ່າບໍ່ເຖິງການ ກໍແນະນຳຕັກເຕືອນກັນໄດ້ ພີ່ນ້ອງເອີຍເນາະ. ຕູ້ຄຳບໍ່ວ່າພີ່ນ້ອງ ແຕ່ວ່າຢ່າເຮັດຄື FC ສາຍເຖື່ອນເດ້ເນາະ ພີ່ນ້ອງ. FC ສາຍເຖື່ອນທີ່ວ່າບໍ່ມັກເຮົາ ແລະ ເອົາເຮົາໄປເວົ້າຕ່າງໆນານາເນາະ ບໍ່ເປັນຫຍັງ. ໂອເຄ ຖ້າວ່າພ້ອມແລ້ວກໍໄປເບິ່ງໄປຊົມກັນເລີຍ ພີ່ນ້ອງເອີຍເນາະ. ລຸຍ. ໂອເຄ ພີ່ນ້ອງ ຕັດພາບມາ ວ້າວ ຄົນຊຸມກັນເຕັມເລີຍເນາະ. ໄປຟັງສຽງນຳກັນເລີຍບາດນີ້. ມັນເປັນຫຍັງຄືວ່າບໍ່ 64? ຂ້ອຍຂໍນະ ຕັດແນວນີ້ໜ້ອຍໜຶ່ງເນາະ. ເຈົ້າຊິວ່າແນວໃດກໍວ່າ ສົມມຸດອັນນີ້ເຈົ້າຕຳ ອັນນີ້ ຂ້ອຍຂໍຖາມເຈົ້າໜ້ອຍໜຶ່ງ. ສົມມຸດວ່າເຈົ້າຕຳຂ້ອຍຕາຍ ຂ້ອຍຕົກຮ່ອງ ເຈົ້າປົກຢູ່ນີ້ ບໍ່ວ່າແນວນັ້ນ ບໍ່ແນວນັ້ນລະ ເຈົ້າເກືອບຕຳຂ້ອຍ. ເອີ ບໍ່ຫຼີກເຈົ້າແລ້ວ ກໍຍັງມາເກາະນີ້ນະ ເຈົ້າມາເກາະທາງນີ້ ຄັນບໍ່ລົດມາທາງຫຼັງ ແລ້ວບໍ່ ສົມມຸດອັນນັ້ນອັນນີ້ ສົມມຸດອັນນັ້ນ ມີແຕ່ວ່າ ເຈົ້າວ່າ 64 ອັນນີ້ຂ້ອຍຢາກໃຫ້ເຈົ້າຮັບຜິດຊອບເນາະ ມູນຄ່າເທົ່າໃດ ແບ່ງລົດນັ້ນແຫຼະ ແລ້ວເຮົາມາ ເພາະວ່າເຈົ້ານີ້ ຄັນເຂົານຳບໍ່ທັນ ເຂົາຮັບຜິດຊອບເອົາເອງ. ເອີ ກໍບ່າວຈິດຜູ້ນີ້ໄດ້ເສຍເອງແລ້ວແຫຼະນີ້. ຖ້າທາງປົກກະຕິເຈົ້າເປັນຄົນຜິດ ເຈົ້າຈົ່ງລົງມາຫາເຂົາ. ເລື່ອງລາວຢູ່ ບໍ່ ຫຼືວ່າຊິໄປຫາລາດ ວ່າຊິອອກແຕ່ໂຮງໝໍນະ ອອກແຕ່ໂຮງໝໍກໍເຈົ້າຕຳໂຕນີ້ ເຈົ້າຕ້ອງອັນນ່າ ຮັບ ລົງມາເບິ່ງໃຫ້ກ່ອນເນາະ. ແລ້ວກໍວ່າຊິໂທດ ຄືອີກເທື່ອໜຶ່ງເນາະ. ໂອເຄ ໄປພີ່ນ້ອງ. ມີອະໄລບໍ່? ອັນນ່າ ດີແລ້ວ ຄົນບໍ່ເປັນຫຍັງ. ເດ້ ຈັ່ງວ່າ ປາດໂທ້ ໃຜຈະອັນນັ້ນ ອັນ ກັບຄັນໃດກໍ ກັບລົດຈັກບໍ່ ຫຼືວ່າລົດໃຫຍ່? ເອີ ລົດໃຫຍ່ ເອີ ເອົາ ຄົນບໍ່ເປັນຫຍັງກໍໃຊ້ນີ້ເນາະ ອັນນີ້ຄ່ອຍວ່າກັນອັນນີ້. ນ້ອງເອີ ຕາເຈັບທ້ອງ ກໍລືມເຈັບທ້ອງ. ລົດຄັນນີ້ກໍໝຸນທາງໜ້າ ໂອ້ຍເນາະ. ອັນນີ້ຄືເຈົ້າຂອງອັນນ່າລົດທີ່ເປັນເນາະ ໂດຍ ກໍລະນີ ແຕ່ໃຄຢູ່ດອກ ຄົນບໍ່ມີໃຜເຈັບ. ເອີ ບໍ່ຈິດເນາະ ຂ້ອຍກໍຈົນສັ່ນເນາະ. ເປີດມາມັນຫຼຸດຫຼາຍບາດນີ້ ເລີຍບໍ່ໄດ້ພີ່ນ້ອງເອີຍ. ບໍ່ໄດ້ເຈັບຫຍັງບໍ່? ຂານີ້ຮ້ອນ ໂອ້ຍ ພໍກັນນະ ເປັນຫຍັງມັນນະ ໂອ້ ຢາງແຕກເລີຍ ຮຽບຮ້ອຍ ເຈົ້ານີ້ໄປອັນ ບໍ່ວ່າແກ້ມເພິ່ນບໍ່ ຫຼືວ່າແບບໃດນະ ມັນຄືເປັນຊີ້ ເບິ່ງ ຂໍອະນຸຍາດໄປເບິ່ງກ່ອນ. ຄ່ອຍເວົ້າຄ່ອຍວ່າກັນແຫຼະ ຈະບໍ່ມີຄົນເຈັບນັ້ນ. ເປັນເຈົ້າຕາມມື້ນີ້ ພາກັນໄລ່ ອັນນີ້ໄດ໋ ເຈົ້າໄດ໋ ຂີ່ລົດຈັກບໍ່? ຂີ່ລົດຈັກ ເພາະວ່າລາວ ເພາະວ່າຄັນນີ້ປົບແມ່ນບໍ່? ເອີ ຕາຍຄ່ະ ບໍ່ຕາຍ ບໍ່ຊິລ້ຽວໃສ່ນີ້ ລ້ຽວໃສ່ລົດ ຂ້ອຍແມ່ນແນວວ່າບໍ່ມີລົດໃຫຍ່ແລ່ນນຳຫຼັງຂ້ອຍຫະ ມັນຕຳຂ້ອຍຕາຍເລີຍ. ລົດຄັນນີ້ບໍ່ ຫຼືຄັນນັ້ນ? ຄັນນີ້ແລ້ວ ເພາະວ່າມີລົດໃຫຍ່ຂ້າງຫຼັງ ແລ້ວມັນລ້ຽວ ລ້ຽວບໍ່ໄດ້ຕຳລົດຄັນນີ້. ຄັນນີ້ແຫຼະແຊງລົດຄັນນັ້ນບໍ່? ແຊງ ອັນນີ້ນະ ແລ້ວລາວກັບມາໃໝ່ບໍ່ນີ້? ກັບມາໃໝ່ ໄປນຳເພິ່ນຢູ່ທາງແບງ ພວກຂ້ອຍກໍໄລ່ໄປກັບລູກຂ້ອຍ ແລ້ວກໍເຈົ້າຂອງລົດ ແລ້ວກໍໄລ່ນຳກັນ. ສະຫຼຸບແລ້ວແມ່ນລາວນີ້ດຽວລາວໄປເລີຍ. ໄປເລີຍ ໄລ່ກໍບໍ່ທັນເດ້ ມັນຕີນແຕກ. ຖ້າແມ່ນແນວວ່າຕຳຂ້ອຍຕາຍຫັ້ນ ແລ້ວເລີຍ ບໍ່ໄດ້ຮອດຄ່າຫົວ. ໂອ້ ເນາະ ພີ່ນ້ອງເນາະ ນີ້ ຕຳແລ້ວໜີ ແຕ່ວ່າຕອນນີ້ນຳທັນເນາະ. ໂຕນີ້ ເບິ່ງນີ້. ໂອ້ ຖືກແນ່ນອນເນາະ. ອັນນີ້ແຫຼະ ເບິ່ງນີ້ເນາະ ຫຼືວ່າແບບໃດ ຫຼືວ່າກົດເບິ່ງ ຕວດສອບເບິ່ງກ່ອນ. ຂ້ອຍວ່າຕ້ອງຊິເປັນອັນເຮົາເບິ່ງຕົວນີ້ແຫຼະ ກົດກໍປົກກະຕິນະ. ປົບຈົນໄປຮອດທາງແດງວ່າຊັ້ນ. ໂອ້ ໂອ້ຍເນາະ ໃຄຢູ່ ມາເຫັນມື້ນີ້ກໍອາຍສັ່ນແດ່ຈັກໜ້ອຍບາດ ມັນວິດສັ່ນ ຕາມໜ້າຕາໜ້ານີ້ ບໍ່ຢາກເບິ່ງຄືກັນ ມີແຕ່ຢູ່ມັນບໍ່ຕົວນີ້ ເອົາມາຈາກພຸ້ນແລ້ວ ຢູ່ໃນເຫດການຄືກັນ. ໂດຍ ໂດຍ. ມັນສວຍແລ້ວເດ້ ມັນ ສາວມີນາເພິ່ນກໍມື້ນັ້ນກໍເຫັນໂພສລົງເຟສຢູ່ວ່າຊັ້ນ. ອ້າວ ຫົວນີ້ວັນນີ້ ເອົາ ວິດເຄາະວິດເຂັນບາດນີ້. ຍາກພີ່ນ້ອງເອີຍ ເຮັດໄດ້ຈະມັນເປັນແຫຼະ. ພໍ່ລາວກໍຕົກໃຈນະ ເບິ່ງນີ້ເນາະ ຂ້ອຍແບບເຮັດຫຍັງບໍ່ຖືກ. ວ່າຈັ່ງໃດ ໄດ້ແຕ່ໃຫ້ກຳລັງໃຈກັນນີ້ແຫຼະພີ່ນ້ອງເອີຍ. ລົດນັ້ນມາແລ້ວ ໜ້າຊິຊວນມາພີ້ ເພາະວ່າອັນນີ້ນະ ເພິ່ນໄປນຳເອົາທາງແບງເລີຍ ລະປົບ ຄັນນັ້ນນະ ແບບວ່າລາວລົງພຸ້ນໄດ໋ ແລ້ວຜູ້ອັນລົດຈັກນັ້ນລາວແລ່ນລົງໄປນຳ ເພາະວ່າມື້ນີ້ຕີນແຕກເດ້ ນຳບໍ່ທັນ. ຈັກຄັນໃດ? ລົດນີ້ ນີ້ ອັນລາວຜູ້ເສື້ອໝອກນີ້ເດ້. ມີຜູ້ໄປນະ ແຕ່ວ່າເພິ່ນແຊງແລ້ວນີ້ ຂາດເຂົາ ວິດາເຂົາແຮງ ເຮີ້ຍ ຄັນລາວຊິດີພຸ້ນ ລົດຈັກບາດນີ້ ຈັກ ຈັ່ງແຕ່ລົດຈັກລົງພຸ້ນເລີຍ ພາກັນໄປເລີຍບາດນີ້ ຫັກເຂົ້າມານີ້ ຫັກເຂົ້າມານີ້ ລົງກັບຜູ້ນີ້ອີກບາດນີ້ນະ. ບາດພໍ່ລາວຄົນທາງແບງນີ້ບໍ່? ລາວຢູ່ບ້ານປາໄຫຼ່. ເອີ ບ້ານປາໄຫຼ່ພຸ້ນ. ໂອ້ ໄດ້ໂທຫາ ໂທຫາໄອ້ຕຽງ. ຂ້ອຍມີຢູ່ເພຈລະ ລາວຍັງເຮັດວຽກ ຈັກແມ່ລີຂັບລົງມາແລ້ວ ເນາະ. ປຶກສາກັນນີ້ບໍ່ ຕົກລົງກັນ. ເລື່ອງຄ່າໃຊ້ຈ່າຍກໍ ເພິ່ນເລີຍກໍເວົ້າກັນດອກເຮົານະ ອັນຕົວນີ້ເອົາລົດມາ ເອົາລົດເຮົາຫານກ່ອນ ແລ້ວກໍເປັນ ແມ່ນໆ ເອົາ ເລື່ອງສອງຂ້າງສອງຝ່າຍມາເວົ້າກັນ ແຕ່ວ່າແຕ່ເຈົ້າກໍມານຳກັນ ແລ້ວກໍເປັນຜູ້ວ່າເນາະ. ເດ້ ເຈົ້າໂອເຄກັນ ແລະ ຫຼືວ່າເຮົາຊິເວົ້າກັນໄປເວົ້າກັນເລີຍເດ້ ເວົ້າກັນມັນກໍໄດ້ຄືກັນ ມີຄວາມສຸກມັນຄ່ອງແລ້ວ ອັນນີ້ມີຄວາມສຸກ ວ່າຊັ້ນຊະ. ຄືສົມມຸດວ່າເອົາລົດເຂົ້າໄປຮ້ານໃຫ້ຊ່າງເພິ່ນເບິ່ງວ່າ ຄ່າໃຊ້ຈ່າຍເບິດເທົ່າໃດ ຄ່າໃຊ້ຈ່າຍເບິດເທົ່າໃດ ແລະຊິເຄຍກັນແບບໃດ? ເອົາອອກມາ ຊາດເຮົາ ຊາດເພິ່ນ ຊາດໂຕ ບໍ່ 64 ບໍ່ 64 ຄ່ານ້ຳມັນແມ່ນບໍ່? ມັນເປັນຫຍັງຄືວ່າບໍ່ 64? ຂ້ອຍຂໍນະ ຕັດແນວນີ້ໜ້ອຍໜຶ່ງເນາະ ເຈົ້າຊິວ່າແນວໃດກໍວ່າ ສົມມຸດ ອັນນີ້ເຈົ້າຕຳ ອັນນີ້ ຂ້ອຍຂໍຖາມເຈົ້າໜ້ອຍໜຶ່ງ ສົມມຸດວ່າເຈົ້າຕຳຂ້ອຍຕາຍ ຂ້ອຍຕົກຮ່ອງ ເຈົ້າປົບຢູ່ນີ້ ບໍ່ ບໍ່ວ່າແນວນັ້ນ ບໍ່ແນວນັ້ນ ແລ້ວເຈົ້າເກືອບຕຳຂ້ອຍ. ເບີລີເຈົ້າແລ້ວກໍຍັງມາເກາະນີ້ນະ ສົມມຸດວ່າທາງນີ້ ຄັນບໍ່ລົດເຂົ້າມາທາງຫຼັງ ແລ້ວບໍ່ ສົມມຸດອັນນັ້ນອັນນີ້ ສົມມຸດອັນນະ ມີແຕ່ວ່າເຈົ້າເອົາ 64 ອັນນີ້ຂ້ອຍຢາກໃຫ້ເຈົ້າຮັບຜິດຊອບເນາະ ມູນຄ່າເທົ່າໃດ ແບ່ງລົດນີ້ນະແຫຼະ ແລ້ວເຮົາມາ ເພາະວ່າເຈົ້ານີ້ ຄັນເຂົານຳບໍ່ທັນ ເຂົາຮັບຜິດຊອບເອົາເອງ. ກໍບ່າວຈິດຜູ້ນີ້ໄດ້ເສຍເອງແລ້ວແຫຼະນີ້. ເຈົ້າຖ້າທຳປົກກະຕິ ເຈົ້າເປັນຄົນຜິດ ເຈົ້າຕ້ອງລົງມາຫາເຂົາ. ເລື່ອງລາວຢູ່ ບໍ່ ຫຼືວ່າຊິໄປຫາລ້ານ ກໍຊິອອກແຕ່ໂຮງໝໍນະ ອອກແຕ່ໂຮງໝໍ ກໍເຈົ້າຕຳໂຕນີ້ ເຈົ້າຕ້ອງອັນນ່າ ຮັບ ລົງມາເບິ່ງກັນກ່ອນເນາະ. ແລ້ວກໍວ່າຊິຖອດຄືມາແລ້ວ ຜູ້ນີ້ກໍວ່າແນວໃດກໍວ່າ ເວົ້າແນວໃດ ອັນນ່າ ເຂົາຕີນເຂົາໄປແຕກ ຊິໃຫ້ເຂົາໄປໄດ້ຈັ່ງໃດນີ້ນະເນາະ. ແມ່ນໆ ກໍບໍ່ໄດ້ລີ ກໍບໍ່ໄດ້ລີ ເພິ່ນກໍຍັງຕົກໃຈຢູ່ນະ ວ່າກໍບໍ່ໄດ້ລີ ກໍ ໂອ້ຍ ຂອງຂ້ອຍ ບໍ່ລີ ແຕ່ວ່າໜີຊື່ໆ ເທົ່ານັ້ນ ຕອນນີ້ເຂົາກໍກັບມານີ້ ເຂົ້າໃຈ ກໍບໍ່ໄດ້ສູ້ໄດ້ໂດນຫຍັງເນາະ ເຂົ້າໃຈທຸກຄົນໄດ້ນະ ກໍບໍ່ໄດ້ສູ້ໄດ້ໂດນຫຍັງໄດ໋ ນ້ອງນຸ່ງນີ້ໄປນຳ ແລ້ວຂ້ອຍກໍຄືມາອີກ ຂ້ອຍກໍເບິ່ງຢູ່ ຂ້ອຍຈະຢູ່ວ່າຕ່າງຝ່າຍກໍຕ່າງໄປນຳກັນນີ້ແຫຼະ ກໍເບິ່ງກັນ ຈະນ້ອຍຈະຫຼາຍກັນນະ ເນາະ ຄ່ອຍໄປ ຄ່ອຍມາ ເຖິງຂັ້ນວ່າຊິ ໂອ້ຍ ຜູ້ນັ້ນຜູ້ນີ້ຜິດ ກໍທຸກຄົນກໍຕ່າງຝ່າຍກໍຕ່າງໄປນຳກັນນີ້ແຫຼະ ຍັງໄດ້ຕາມກັນ. ແຕ່ສຳລັບຄວາມຄິດບ່າວຕ້ານີ້ ຢາກໃຫ້ພໍ່ລາວນີ້ແບບວ່າ ເອົາລົດເຂົ້າຊ່າງ ແລ້ວກໍມັນເປັນຈັ່ງໃດຈັ່ງໃດ ກໍໃຫ້ພໍ່ລາວນີ້ຮັບຜິດຊອບເບິດຊະ ຄ່າໃຊ້ຈ່າຍຊີ້ນະ ແຕ່ວ່າເລື່ອງ ເຈົ້າກໍບໍ່ໄດ້ເປັນຫຍັງ ເລື່ອງວ່າໝາຍໃສ່ໂທດນັ້ນກໍຢ່າກັນຊີ້ນະ ແຕ່ວ່າຂໍພຽງແຕ່ວ່າຮັບຜິດຊອບ ແຕ່ວ່າຮັບຜິດຊອບນີ້ກ່ອນ. ເລື່ອງນັ້ນກໍແມ່ນຢູ່ ແຕ່ວ່າມັນກໍຢາກໃຫ້ຫຼຸດຜ່ອນກັນແດ່ເນາະ ແບບວ່າ ເຂົ້າໃຈ ຢາກຫຼຸດຜ່ອນ ມັນຍັງບໍ່ຮູ້ຮອດລາຄາຊ້ຳວ່າເທົ່າໃດຊີ້ນະ. ຕ້ອງເອົາເຂົ້າຮ້ານກ່ອນ. ຍັງບໍ່ເຂົ້າປາກປານໃດ ອັນນັ້ນແຫຼະ ແຕ່ວ່າມີແຕ່ວ່າເຮົາໃຫ້ເອົາເຂົ້າ ອັນ ໄປຮ້ານເນາະ ແລ້ວກໍໃຫ້ຊ່າງເພິ່ນ ເພິ່ນໃຫ້ ແລ້ວກໍເຮົາກໍເວົ້າກັນຊີ້ນະ ມັນຈັ່ງງ່າຍ. ຜູ້ລົມກັນແບບເຈົ້າອອກທີ່ນີ້ໄດ້ ໄດ້ລົມກັນຫາທີ່ດີ ຢາກເຫັນ ເພາະວ່າເຂົາມາແລ້ວໄດ້ເຈົ້າວ່າ ຊົນກັນແລ້ວນີ້ ເຂົາໄປແລ້ວ ເຂົາລົມກັນໄດ້ແລ້ວ ເຮົາກໍເອົາໃຫ້ງ່າຍຊະ. ໂອ້ຍ ລາກຫຍັງ ເອົາ ປ່ຽນລົດໃໝ່ເລີຍ ເປັນຫຍັງ ປ່ຽນລໍ້ໃໝ່ເລີຍ ເປັນໄດ ໄດ້ບໍ່ລະ ມັນຊິ ເອົາ ມັນເປັນຫຍັງ ໄດ້ ໄດ້ ໄດ້ນະ ມາລູກຊາຍມາ ໄປ ເນາະ ເອົາ ແນວເລື່ອງການໃຊ້ຈ່າຍເຄິ່ງຕໍ່ເຄິ່ງ ເຂົາຍັງບໍ່ຮັບປາກ ກໍເບິ່ງກ່ອນ ແມ່ນເຄິ່ງຕໍ່ເຄິ່ງ ເພິ່ນເລີຍຍັງບໍ່ຮັບກັນ. ເອົາ ດຽວບ່າວຕ້າຊິໄປຫາອັນເຄື່ອງມືມານີ້ກ່ອນພີ່ນ້ອງເອີຍ. ຈັ່ງໃດກໍຄືຈະໄດ້ຈົບຄລິບກ່ອນເດີພີ່ນ້ອງເດີ. ເລື່ອງລາວເປັນຈັ່ງໃດກໍຖ້າຕິດຕາມຮັບຊົມໃນຄລິບຕໍ່ໄປ. ໂອເຄ ພີ່ນ້ອງເອີຍເນາະ ກະຈົບໄປ ຜູ້ໃດຜິດຜູ້ໃດຖືກ ວ່າກັນໃໝ່ພີ່ນ້ອງເອີຍເນາະ. FC ຝັ່ງໄທວ່າຈັ່ງໃດພີ່ນ້ອງເອີຍເນາະ? ຖ້າເກີດອຸບັດຕິເຫດແບບນີ້ ຜູ້ໃດຈ່າຍ ຜູ້ໃດເສຍເນາະ ຫຼືວ່າເວົ້າຕາມກົດໝາຍ ຫຼືວ່າປະກັນ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ? ເອົາ ໂອເຄພີ່ນ້ອງ ຕູ້ຄຳຂໍບຸນຂອບຄຸນຫຼາຍໆທີ່ເຂົ້າມາເບິ່ງມາຊົມເນາະ. ຕູ້ຄຳຄືຊິໄດ້ກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.